ບໍ່ທຳມະດາ ເມນູທຸກຄົນນະ. ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີຄືເກົ່າທຸກຄົນ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເລີຍ ໄປມັດເຂົ້າມື້ນີ້ທຸກຄົນເລີຍ ຖືວ່າຫວ່ານຍັງບໍ່ໄດ້ມັດ ມື້ນີ້ໄປມັດທຸກຄົນເລີຍ. ອ້າວ ເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເລີຍ. ແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ຕິດຕາມຮັບຊົມຊ່ອງເລັກໆຂອງຂ້ອຍທຸກຄົນເລີຍ. ເຫັນຊ່ອງແລ້ວກໍຝາກຕິດຕາມເດີທຸກຄົນເດີ. ເອົາ ແລ້ວກໍໄປທຸກຄົນເດີ ຍ່າງໄປຕາມທາງທຸກຄົນເດີ. ມື້ນີ້ກໍດີ ຫຼັງຈາກນັ້ນກໍຍ່າງທຸກຄົນ ບາດນີ້ຍ່າງປຸງປຸງໃຈທຸກຄົນເອີຍ ໄກ ຖືວ່າ 4-5 ໂລທຸກຄົນເດີ 4-5 ໂລແມັດທຸກຄົນເດີ ປະມານນີ້. ບ້ານຂ້ອຍຍັງມີຂີ້ຕົມຢູ່ທຸກຄົນເດີ ຍັງບໍ່ແຫ້ງຢູ່ທຸກຄົນ ນ້ຳຄືປະມານນີ້ທຸກຄົນເດີ. ເພື່ອນ້ຳຊິແຫ້ງກະລະດັບເດືອນມັງກອນທຸກຄົນເດີ ເດືອນໜຶ່ງພຸ້ນລະ ປະມານນີ້ທຸກຄົນເດີ. ຖືວ່າຊ່ວງນີ້ກະນ້ຳກະບໍ່ທັນໄດ້ແຫ້ງທຸກຄົນເດີ ຖືວ່າເປັນນ້ຳຂັງທຸກຄົນເດີ ກະບໍ່ມີຫຍັງຫຼາຍ ປະມານນີ້. ບັນຍາກາດຕອນເຊົ້າທຸກຄົນເອີຍ ມາແຕ່ໃສເດ້ນີ້? ໂອ້ຍ ໄປຫາກ່ຽວເຂົ້າເດີ. ລົມທຸກຄົນຕອນນີ້ ລົມພາຍຸທຸກຄົນເອີຍ ແຮງມາກໆ. ໃບໄມ້ຈະກອງເໜືອບທຸກຄົນເດີ. ບັນຍາກາດທຸກຄົນເອີຍ ລົມຊ່ວງໄລຍະນີ້ນີ້ທຸກຄົນ ບ້ານເພິ່ນໆກໍມີລົມຢູ່ບໍ່ທຸກຄົນ? ໂອ້ໂຫ ທຸກຄົນເອີຍ ແມ່ນຈິງໆທຸກຄົນ ລົມໜາວ ລົມປີລົມເດືອນແຫຼະ ຄັນວ່າພາສາຄົນບ້ານນອກບ້ານນາຄືຂ້ອຍລະ. ເຂົ້ານາເຂົາເຈົ້າກໍສຸກແລ້ວທຸກຄົນເອີຍ ເຫຼືອງອຳໆຢູ່ທຸກຄົນເດີ. ຖືມາເບິ່ງຕອນນັ້ນລະຂຽວທຸກຄົນເດີ ມາເບິ່ງຕອນນີ້ເຫຼືອງລະ. ເຂົ້າກັບບັນຍາກາດທຸກຄົນ ໃນຕອນນີ້ລົມຄືວ່າທຸກຄົນເດີ ປະມານນີ້. ໄປມາໄຮ່ມາສວນກ່ອນທຸກຄົນ ບາດນີ້ ໂອ້ ຫຼາຍໃຫຍ່ຮ່າງ. ວ່າໄປນັ້ນທຸກຄົນເດີ ແວ່ເບິ່ງເຫັດກ່ອນທຸກຄົນເດີ ແວ່ເບິ່ງເຫັດເບິ່ງນັ້ນ ພໍໄດ້ກິນງ່າຍກິນຫຍັງກ່ອນທຸກຄົນເດີ. ເຫັດເລີມີເວີຍ ພັນລະຍາບໍ່ມີທຸກຄົນເດີ ເຫັດເປາະທຸກຄົນເດີ ເປັນເລີ. ໂອ້ໂຫ ທຸກຄົນ ຜູ້ດີງາມທຸກຄົນເດີ ນີ້ທຸກຄົນ. ຖືວ່າແກງໃສ່ນ້ຳປາຫຼາທຸກຄົນເດີ. ຄັກໆໆ ທຸກຄົນເດີ ສຸດຍອດທຸກຄົນ ທຸກຄົນ. ເອົາເຫັດກ່ອນທຸກຄົນເດີ ເຫັດພໍໄດ້ມື້ 8 ໂມງ ຮອດນີ້ 8 ໂມງ ພໍໄດ້ເອົາມາແກງທຸກຄົນເດີ ກໍປະມານນີ້. ແກງຢູ່ສວນ ແກງຢູ່ສວນທຸກຄົນ ຢູ່ສວນຢູ່ໄຮ່ພຸ້ນລະ. ມັນອອກບໍ່ຫຼາຍ ຂອນພີ່ນ້ອງ ຖ້າແບບວ່າລົມບໍ່ພັດລະ ໃຫຍ່ແລ້ວ ໃຫຍ່ເລີຍທຸກຄົນເດີ. ອັນນີ້ເປັນລົມພັດທຸກຄົນນະ. ດີລະ ໄດ້ກິນກັນທຸກຄົນເດີ ໄດ້ສ່ຳນີ້ກໍດີກວ່າບໍ່ໄດ້ທຸກຄົນ. ເພາະວ່າຊ່ວງຍາມໜ້າວິນີ້ນະ ບໍ່ໄດ້ມີເວລາໄປຫາຕຶກປູຕຶກປາທຸກຄົນເດີ. ບໍ່ມີເວລາຫາຈີບຸນພັນສານ ມີແຕ່ເວລາເຂົ້າສູ່ໜ້າວິນີ້ແຫຼະທຸກຄົນເອີຍ ປະມານນີ້. ມັນຍາວໄມ່ເອົາໄດ້ ປະມານນີ້ທຸກຄົນເດີ ປະມານນີ້ທຸກຄົນ ເຫັດກໍໄດ້ ແຕ່ນ້ອຍແຕ່ເປັນຮາວທຸກຄົນ ເຫັດເປາະທຸກຄົນເດີ. ບ້ານຂ້ອຍລະເຫັດເປາະ ບ້ານເພິ່ນຂ້ອຍກໍບໍ່ຮູ້ທຸກຄົນເດີ ວ່າເຫັດຫຍັງເນາະ. ພໍດີອ່ອນທຸກຄົນເດີ ກິນດອກສວຍໆທຸກຄົນ. ດຽວມື້ນີ້ໄປທົບຄົບທີມງານມື້ນີ້ທຸກຄົນເດີ ລູກຊາຍ ໄປ ເບິດທັງສາມທຸກຄົນເດີ. ໄປຊ່ອຍງານພໍ່ແມ່ທຸກຄົນເດີ. ເຂົາເຈົ້າພັກຮຽນມື້ນີ້. ຫຼັງຈາກອັນເກັບເຫັດແລ້ວກໍຍ່າງຕໍ່ທຸກຄົນເດີບາດນີ້. ກໍບໍ່ມີຫຍັງຫຼາຍ ຍ່າງໆ ທຸກຄົນບາດນີ້. ຍ່າງໄປຕະຫຼອດທຸກຄົນເດີ. ຍ່າງໄປຮອດສວນໄປທຸກຄົນເດີ. ຢາຍຂະໜົມໃຫ້ລູກໆ ທຸກຄົນເອີຍ ຈ້າງໄປໄຮ່ໄປສວນທຸກຄົນເດີ. ກໍປະມານນີ້ລະ. ຖືວ່າປະມານນີ້ທຸກຄົນເດີ. ຍັງມີນ້ຳຢູ່ທຸກຄົນເດີ ຍັງນ້ຳທຸກຄົນເດີ ຕອນນີ້ ປະມານນີ້ທຸກຄົນເດີ. ເຫັດແມ່ນາວກໍຮ້ອງທຸກຄົນໃນຍາມນີ້ ຍັງບໍ່ທັນໄດ້ໄປເກັບທຸກຄົນເດີ. ມັນເພິ່ນຮ້ອງຫຼາຍພຸ້ນແຫຼະ ລົມສະລົມສາຍທຸກຄົນ. ໂອ້ ລົມອີກແລ້ວທຸກຄົນເອີຍ. ໂອ້ໂຫ ນັ້ນທຸກຄົນນະ ເມື່ອຍທຸກຄົນເອີຍ ເໜື່ອຍທຸກຄົນເອີຍ. ໄປທຸກວັນທຸກວັນກໍເໜື່ອຍທຸກຄົນເອີຍ ທໍ້ລະ ກໍບໍ່ໄດ້ທໍ້ເຮີ້ຍ ຖືວ່າເມື່ອຍທຸກຄົນເອີຍ ກໍສູ້ໄປທຸກຄົນເອີຍ. ສົມເຮົາເປັນຄົນບ້ານນອກຄອກນາ ຄືວ່າລະ ທາງເລືອກບໍ່ໄດ້. ບາດນີ້ຄົນມາມັດເຂົ້າ ຄົນບາດນີ້ ມາເອົາໄຮ່ເອົາສວນ ແລ້ວກໍມັດກ່ອນບາດນີ້ທຸກຄົນເອີຍ. ຖືວ່າເຕາະນີ້ທຸກຄົນມັດ ເປັນອັນໃດກໍເບິ່ງໄປນີ້ທຸກຄົນເອີຍ. ການມັດເຂົ້າມັດນ້ຳຂອງວິຖີຂ້ອຍວ່າງ່າຍສະບາຍ ວິຖີບ້ານຂ້ອຍກະປະມານນີ້ທຸກຄົນເອີຍ. ອື່ນກໍໄດ້ ແລ້ວກໍເອົາເຕາະນີ້ລົງມານີ້ທຸກຄົນເອີຍ. ບໍ່ມີຫຍັງຫຼາຍດອກ ແລ້ວກໍເກັບແລ້ວທຸກຄົນ ບາດເກັບມາໃສ່ນີ້ທຸກຄົນ ປະມານ 30 ກຳທຸກຄົນເອີຍ. ຈາກນັ້ນກະນີ້ທຸກຄົນເອີຍ ນີ້ ແລ້ວກະເກັບຕໍ່ທຸກຄົນເອີຍ. ສາຍຕາບໍ່ວ່າງ ແນມນາງຜູ້ເປັນເມຍເພິ່ນ ຜູ້ແກ້ມເປີນເວີນ ງາມເໝືອນພະອິນຊົງມາ ໃນສາຍຕາອ້າຍ ແນມນາງບໍ່ເລີກບໍ່ລາ ຢ້ານຫຼາຍຢ້ານຜົວນ້ອງ ຄິດວ່າອ້າຍຫຼົງຮັກເຈົ້າ ໂອ້ ບໍ່ໄດ້ເອົາໃຈໃສ່ ແນວສາຍຕາ ແຕ່ຄົນເຂົາເວົ້າ ວ່າອ້າຍເໝືອນແມວ. ຫຼັງຈາກອັນເກັບໄປໃສ່ເກັບແລ້ວກະມັດທຸກຄົນ ປະມານນີ້ທຸກຄົນເອີຍ ຖືວ່າມັດແບບນີ້ທຸກຄົນເອີຍ ກໍບໍ່ມີຫຍັງຫຼາຍດອກທຸກຄົນເອີຍ. ປະມານນີ້ທຸກຄົນ ປະມານນີ້ ແຕ່ວ່າເຂົ້າລະອາດຈະເຮໜ້ອຍໜຶ່ງທຸກຄົນ ອາດຈະເສທຸກຄົນ ວ່າງ່າຍຊະ ກໍປະມານນີ້ລະ. ເອົາ ມັດຕໍ່ໄປທຸກຄົນ ບາດນີ້ ຄືເກົ່າທຸກຄົນເອີຍ ແບບນີ້ລະ ເກາະລົງນີ້ຄືເກົ່າ ປະມານນີ້. ແຕ່ວ່າຂ້ອຍບໍ່ໄດ້ພາກເອງທຸກຄົນ ເວົ້າອັນເອງທຸກຄົນເອີຍ ແລ້ວກະບໍ່ມີໄມ້ທຸກຄົນເອີຍ ວ່າງ່າຍຊະ ເວົ້າສົດໆເລີຍ ຕອນນີ້ກໍລົມແຮງທຸກຄົນເອີຍ. ຄືເກົ່າທຸກຄົນເອີຍ ມັດໄປຄືເກົ່າ ປະມານນີ້ທຸກຄົນເອີຍ. ເຮົາລະອາດຈະເຢທຸກຄົນເອີຍ ອາດຈະເຢ ເຮົາແປະເຂົ້າຫຼົ່ນໄວ້ທຸກຄົນເອີຍ ວ່າງ່າຍໆຊະ. ນີ້ທຸກຄົນເອີຍ ໄມ້ບັດທຸກຄົນເອີຍ. ຄືເກົ່າທຸກຄົນ ທີ່ວິດີໂອບໍ່ສຸພາບກໍໄດ້. ເນາະ ປານີ້ທຸກຄົນເອີຍ. ນີ້ ເອົາທຸກຄົນເອີຍ ມານີ້ທຸກຄົນ. ທຸກຄົນເອີຍ ຖືວ່າມັດເຂົ້າກະປະມານນີ້ທຸກຄົນເອີຍ ເປັນໂຄນແບບນີ້ທຸກຄົນເອີຍ ປະມານນີ້ທຸກຄົນເອີຍ. ຫຼາຍຄົນຄືອາດຈະຮູ້ທຸກຄົນເດີ ຄັນຊາວໄຮ່ຊາວນາລະອາດຈະຮູ້ທຸກຄົນເດີ. ມັດໄດ້ກະຫຼາຍຄົນເຕີບທຸກຄົນເດີ ປະມານ 10 ປາຍທຸກຄົນເດີ ແຕ່ບໍ່ທັນໄດ້ໄປນັບທຸກຄົນ ປະມານນັ້ນທຸກຄົນ. ຕອນນີ້ລົມທຸກຄົນ ລົມແຮງທຸກຄົນເດີ. ເອົາ ບັດນີ້ກໍຂຶ້ນໄປໂຊນກ່ອນທຸກຄົນ ຂຶ້ນໄປຖຽງກ່ອນທຸກຄົນເດີ ຂຶ້ນໄປພັກເຊົາເມືອກິນເຂົ້າກິນນ້ຳກ່ອນທຸກຄົນເດີ. ໂອ້ໂຫ ທຸກຄົນເດີ ມາຖຽງກັນລົມພັດວີດທຸກຄົນເດີ ປືດລະຖຽງຂ້ອຍ. ເອົາ ມາອັບເດດອັນເມນູໃນຕອນງ່າຍມື້ນີ້ທຸກຄົນເດີ. ຕຳມະລະກໍທຸກຄົນເອີຍ ຖືວ່າເຮັດລະບໍ່ໄດ້ແກງທຸກຄົນ ມາແກງກິນແລງ ເພາະວ່າບໍ່ມີຄົນຫາກິນສູ່ກິນທຸກຄົນ ກໍເລີຍກິນຕຳບັກຫຸ່ງໄປທຸກຄົນ ຕຳບັກຫຸ່ງໃສ່ໝາກຖົ່ວໝາກເທປານນີ້ທຸກຄົນເອີຍ. ມີຫຍັງກໍກິນໄປທຸກຄົນ ກິນພໍໄດ້ສູ້ໄປທຸກຄົນເອີຍ ວ່າງ່າຍ. ການຟັກບັກຫຸ່ງເປັນຕາອອນຊອນທຸກຄົນ ນອນຈົນຫຼັບທຸກຄົນກະ. ມາທຸກຄົນ ມາກິນເຂົ້າບາດນີ້ ຖືວ່າເມນູປະມານນີ້ທຸກຄົນ ຕຳມະລະກໍທຸກຄົນ ກັບປີ້ງປາຮາວ ກັບແບບນີ້ທຸກຄົນ ເມນູບ້ານໆ. ມາທຸກຄົນ ກັບລູກໆ ຄົນພັດທະຍາກະກຳລັງກັນໄປຕັກນ້ຳທຸກຄົນເອີຍ ໄປຕັກນ້ຳມາໃສ່ທຸກຄົນເອີຍ. ແຊບທຸກຄົນ ແຊບນະ. ງ່າຍດູຄືເກົ່າ 12 ໂມງຕົງທຸກຄົນເອີຍ. ຈັກຫັກມັນນະ ບໍ່ລືມເນາະ. ບໍ່ທຳມະດາ ເມນູທຸກຄົນນະ. ເຜັດທຸກຄົນເອີຍ ລົດຈັດຂະໜາດ ຄັກໆໆ ໂອ້ໂຫ. ຕຳບັກຫຸ່ງກິນຕອນງາຍ ໃສ່ໝາກຖົ່ວພ້ອມທຸກຄົນເດີ. ຜັກກໍບໍ່ແມ່ນທຳມະດາທຸກຄົນ ຄັນບ້ານຂ້ອຍລະເວົ້າວ່າ ຜັກເຫີບິນທຸກຄົນເອີຍ ປະມານນີ້ລະ. ຜັກນີ້ໄດ້ຂີ່ເຄື່ອງບິນທຸກຄົນເດີ. ອະລ່ອຍດີທຸກຄົນ ສຳລັບຂ້ອຍໄດ໋. ສົດນ້ຳທຸກຄົນເອີຍ ແຫ້ງໄປເລິກ ກິນກັບບັນຍາກາດ ໜ້າເຖງທຸກຄົນເດີ ເພາະວ່າເຖງປືດແລ້ວທຸກຄົນເດີ ບໍ່ເລີຍ ລົມພັດແຮງໂພດ. ຕາຍລະ ເຮົາມາກິນຢູ່ນີ້ ເນີ ກິນໄປທຸກຄົນເອີຍນະ. ຖືວ່າມື້ນີ້ລະ ມາຄົບທີມງານທຸກຄົນເດີ ຖືວ່າເບິດສະມາຊິກໃນຄອບຄົວຂ້ອຍລະ ສ່ຳນີ້ລະທຸກຄົນເດີ. ຫຼັກຫ້າທຸກຄົນເດີ ແຕ່ອົງຍິງຄົນດຽວທຸກຄົນ ຄືຫັ້ນອົງຊາຍນຳເບິດ. ລວມທັງພໍ່ ດຽວຂ້ອຍອີ່ມແລ້ວທຸກຄົນ ບາດນີ້ຍັງອີ່ມສອງຄົນ ຍັງສາມແມ່ລູກພໍ່ລູກທຸກຄົນເດີ. ປະມານນີ້ ເຖງກະປືດລະທຸກຄົນ ປະມານນີ້ລະ. ເຫັນຂ້ອຍລະເວີນີ້ ເບິ່ງກໍອາລົມທຸກຄົນຮະ ກູກໆຢູ່ດຽວນີ້. ອ້າວ ຫຼັງຈາກກິນເຂົ້າກິນນ້ຳແລ້ວກະທຸກຄົນເອີຍ ພັກຜ່ອນສະເໝີແລ້ວກະລົງໄປມັດເຂົ້າ ແຕ່ວ່າຂ້ອຍກະຖ່າຍຄລິບກະປະມານນັ້ນທຸກຄົນເດີ. ກະຊົມແລ້ວກະຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ຖືວ່າຂໍຂອບຄຸນທຸກຄົນທີ່ຮັບຊົມ ແລະ ຕິດຕາມຊ່ອງເລັກຂອງຊ່ອງສັນຍານລູກບ້ານນາທຸກຄົນເອີຍ. ເຈີກັນຄລິບໜ້າທຸກຄົນ ສຳລັບຄລິບນີ້ຈົບສ່ຳນີ້ທຸກຄົນ.